ສະບາຍດີ ບັນຍາກາດຍາມຄ້າຍແລງທຸກຄົນ ຢູ່ເທດສະບານເມືອງຄູນ ແຂວງຊຽງຂວາງ. ວິດີໂອນີ້ຈະພາທຸກທ່ານມາເບິ່ງບັນຍາກາດການຈັບຈ່າຍໃຊ້ສອຍ ແລະ ມາເບິ່ງຕະຫຼາດເທດສະບານເມືອງຂອງເພິ່ນເນາະ ວ່າຈະເປັນແນວໃດ. ຈຸດທີ່ຂ້າພະເຈົ້າຢືນຢູ່ນີ້ ຖືໄດ້ວ່າເປັນເຂດທີ່ການຄ້າຂາຍດີທີ່ສຸດເລີຍເນາະ ເພາະວ່າສັງເກດໄດ້ຈາກຟາກທາງກ້ຳດ້ານນັ້ນເນາະ ຈະເປັນອາຄານແຝດ ແລ້ວກໍເປັນອາຄານທີ່ມີຮ້ານຄ້າຫຼາກຫຼາຍເລີຍ ນັບຕັ້ງແຕ່ຂາຍເຄື່ອງສົ່ງ ຂາຍເຄື່ອງຍ່ອຍ ຂາຍເຄື່ອງອຸປະໂພກ ແລະ ບໍລິໂພກ ລວມເຖິງການຂາຍເຄື່ອງຂອງໃຊ້ຂອງສອຍຕ່າງໆເນາະ ແລະ ບວກກັບໃນຂອບເຂດບໍລິເວນນີ້ ມີທັງເຖິງສາຂາທະນາຄານຕ່າງໆ ປະຈຳເມືອງຂອງເພິ່ນເລີຍ. ອັນນັ້ນກໍຈະເປັນການຄ້າ ທາງນີ້ກໍພັດທະນາລາວ ແລະ ຖັດຕໍ່ຈາກລຸ່ມນັ້ນໄປເນາະ ກໍຈະແມ່ນເປັນຕະຫຼາດປະຈຳເມືອງຂອງເພິ່ນນັ້ນເອງ. ດຽວຈະພາທຸກຄົນໄປເບິ່ງບັນຍາກາດຍາມຄ້າຍແລງແບບນີ້ ຈະມີການຊື້ການຂາຍແນວໃດນີ້ເນາະ. ອາກາດມື້ນີ້ຄ່ອນຂ້າງວ່າຈະມີແສງແດດໜ້ອຍ, ທ້ອງຟ້າມືດຄຶ້ມ ແລະ ບວກກັບມີອຸນຫະພູມທີ່ຫຼຸດລົງແດ່ເນາະ ໃນໄລຍະນີ້. ເຮືອນພັກ ໂຮງແຮມກໍຈະມີເນາະທຸກຄົນ ຢູ່ໃນຂອບເຂດນີ້ນີ້. ຍ່າງມາໜ້ອຍໜຶ່ງກໍຈະແມ່ນມາເຈີກັບຕະຫຼາດຂອງເພິ່ນແລ້ວໃນຂອບເຂດ. ທາງດ້ານໜ້າກໍຈະເປັນຮ້ານຂາຍໝາກໄມ້ສົດເນາະ, ໝາກໄມ້ນານາຊະນິດທີ່ມີຢູ່ໃນຈຸດນີ້. ໃນໄລຍະນີ້ເຮົາມາຕາມສາຍທາງຕ່າງໆ ໃນເສັ້ນທາງການເດີນທາງ ບໍ່ວ່າຈະເໜືອຫຼືໃຕ້ ກໍຈະພົບເຫັນມີໝາກໄມ້ຂາຍເນາະ, ໂດຍສະເພາະແມ່ນໝາກກ້ຽງຢູ່ນີ້ເນາະ, ຖືວ່າເປັນໄລຍະລະດູທີ່ມີໝາກກ້ຽງຂາຍຫຼາຍ. ຟາກທາງກ້ຳດ້ານນັ້ນກໍຈະມີຮ້ານຂາຍຂອງກິນຕ່າງໆເນາະ, ຂາຍສ່ວນຫຼາຍທີ່ຢູ່ໃນນີ້ ທີ່ຂ້າພະເຈົ້າມາແລ້ວສຳຜັດໄດ້ ຈະມີແຕ່ຮ້ານອາຫານທີ່ເປັນປະເພດເຝີ ແກງ ລາບເນາະ ຢູ່ໃນຂອບເຂດໃນເມືອງຂອງເພິ່ນນີ້. ເມືອງຂອງເພິ່ນນີ້ກໍຈະ ເທດສະບານເມືອງກໍບໍ່ໄດ້ໃຫຍ່ພໍເທົ່າໃດເນາະ, ແຕ່ວ່າຈະມີບ້ານທີ່ຕໍ່ອອກໄປເນາະ, ມີຫຼາຍໆບ້ານຕື່ມ ຈະບໍ່ໄດ້ຢູ່ຈຸ້ມກັນເປັນເຂດໃຫຍ່ເນາະ. ອັນນີ້ຈະແມ່ນຂຶ້ນກັບບ້ານສີພົມນັ້ນເອງ. ເທດສະບານເມືອງຂອງເພິ່ນກໍຄືຈະແມ່ນເປັນບ້ານສີພົມເນາະ. ບັນຍາກາດໃນສ່ວນຂອງບໍລິເວນເສັ້ນທາງດ້ານໜ້າເທດສະບານເມືອງ, ດຽວຈະພາທຸກທ່ານຍ່າງເຂົ້າມາໃນສ່ວນຂອງຕະຫຼາດຂອງເພິ່ນນີ້ເນາະ. ອັນນີ້ເປັນຕະຫຼາດເມືອງຄູນນັ້ນເອງ. ຮ້ານຂາຍເຄື່ອງຕ່າງໆກໍຈະມີ ນັບຕັ້ງແຕ່ເຄື່ອງໃຊ້ອຸປະໂພກບໍລິໂພກເນາະ, ເຄື່ອງຕ່າງໆ. ແຕ່ວ່າສ່ວນທີ່ເພິ່ນຂາຍພືດຜັກຈະແມ່ນຢູ່ສ່ວນທາງດ້ານຫຼັງເນາະ. ດຽວເຮົາໄປເບິ່ງໃນສ່ວນນັ້ນນຳກັນວ່າຈະມີພືດຜັກຊະນິດໃດແດ່ໃນການຂາຍຢູ່ນີ້. ສ່ວນຫຼາຍທີ່ຂ້າພະເຈົ້າເຫັນນະ ກໍຄືໃນພື້ນທີ່ຂອບເຂດນອກເນາະ, ກໍຄືມາໄປເມືອງຕ່າງໆເນາະ, ທີ່ຂ້າພະເຈົ້າໄປມາຫຼາຍໆເມືອງ ຈະພົບເຫັນໄດ້ວ່າເພິ່ນຈະມີແຕ່ວ່າປູກເອົາເນາະ, ປະເພດຫອມບົວ ຫອມປ້ອມ ພືດຜັກຈັ່ງຊີ້ ແມ່ນຈະປູກ. ແຕ່ວ່າສ່ວນທີ່ເປັນເຄື່ອງປຸງຈັ່ງຊີ້ ກໍຈະແມ່ນຊື້ເອົາຢູ່ຕະຫຼາດ ແລ້ວກໍມີຂາຍຕື່ມນຳຢູ່ໃນຕະຫຼາດ ນອກຈາກວ່າຈະປູກເອງແລ້ວ. ຮ້ານຄ້າຂາຍເຄື່ອງເສີມຄວາມງາມຕ່າງໆ. ແນມຂຶ້ນໄປທາງດ້ານເທິງພຸ້ນ ຄັນທຸກຄົນຈະເຫັນບອກວ່າມີທາດໃຫຍ່ເນາະ, ກໍຄືຈະແມ່ນເປັນທາດຝຸ່ນນັ້ນເອງ. ກໍບໍ່ໄດ້ຢູ່ໄກເນາະ, ຫາກວ່າຢາກຈະໄປຊົມຄວາມສວຍງາມເນາະ ຂອງທາດຝຸ່ນ, ທາດທີ່ມີອາຍຸຫຼາຍຮ້ອຍປີ ຂຶ້ນໄປທາງນີ້ກໍໄດ້ຄືກັນ, ຈະມີທາງແຍກຂຶ້ນໄປແລ້ວ ຫຼືວ່າຈະຂຶ້ນໄປທາງຈຸດທີ່ຂ້າພະເຈົ້າເປີດຄລິບນັ້ນເອງ ກໍມີໄດ້ຄືກັນເນາະ. ຂອບເຂດພື້ນທີ່ຕ່າງໆ ເພິ່ນຂາຍເຄື່ອງ. ໃນໄລຍະນີ້ກໍຈະແມ່ນເປັນບຸນປະເພນີກິນຈຽງຂອງເພິ່ນນັ້ນເອງເນາະ, ບຸນປີໃໝ່ຂອງຊົນເຜົ່າມົ້ງນັ້ນເອງ. ຈຸດນີ້ເນາະ ທີ່ເປັນຈຸດທີ່ເພິ່ນຂາຍຂອງກິນ ຂາຍພືດຜັກໝາກໄມ້ ຜັກສົດນັ້ນເອງ ໃນສ່ວນທາງດ້ານນີ້. ພືດຜັກບາງຊະນິດກໍນຳເຂົ້າ, ພືດຜັກບາງຊະນິດກໍມີ ໃນບ້ານເຮົາ. ນີ້ ອັນນີ້ຈະແມ່ນຂາຍຂອງກິນສຸກ ສ່ວນນີ້ ສາລີ ມີແຈ່ວ ຕົ້ມໄກ່ເປັນໂຕເລີຍ ອາຫານທອດຊີ້ນ. ໄສ້ອົ່ວປີ້ງນີ້ ຖ້າວ່າໄປທາງໂພນສະຫວັນຈັ່ງຊີ້ ອາຫານຂອງໂຕເພິ່ນກໍຈະມີເປັນປະເພດນົກແອ່ນຕຸ້ມເນາະ ແຕ່ວ່າຢູ່ວຽງເຮົາກໍມີຂາຍຄືກັນເນາະ ນົກແອ່ນຕຸ້ມ ເພາະວ່າເພິ່ນກໍມີຄ້າຂາຍເອົາລົງໄປຂາຍ. ດ້ານລຸ່ມມັນຈະເປັນຜັກສົດ ຫອມບົວ ຫອມປ້ອມ ຜັກອັນຕ່າງໆ. ເຮົາຈະມີອີກຜັກຊະນິດໜຶ່ງ ເພິ່ນວ່າຍອດຖົ່ວຫັ້ນນະທຸກຄົນ. ຂ້າພະເຈົ້າເຫັນເອົາ ມັນເຫັນບາງຮ້ານຂາຍຜັກຂາຍລາບ ແລ້ວເພິ່ນເອົາ ຮ້ານຂາຍເຝີຈັ່ງຊີ້ ເພິ່ນເອົາ ເປັນຮ້ານຂາຍເຄື່ອງຂອງກິນສຸກບໍຈັ່ງຊີ້ ກະບາງບ່ອນນີ້ກໍຈະມີແຕ່ສະເພາະຢູ່ໃນບໍລິເວນຕະຫຼາດເທົ່ານັ້ນເອງ ແລະ ບາງບ່ອນເພິ່ນກໍເປັນຮ້ານຂາຍເຝີຈັ່ງຊີ້ ເຮົາແລງໆມາກໍຈະເບິດລະເນາະ ເຄື່ອງກໍຈະບໍ່ມີແລ້ວຈັ່ງຊີ້ນະ. ສ່ວນຫຼາຍກໍຈະມີແຕ່ຕອນຫົວແລງໆແບບນີ້ ຖ້າວ່າໄດ້ຍ່າງໄປຕະຫຼາດ ເຮົາກໍຊື້ໄວ້ນັ້ນເອງ ຖ້າວ່າເຮົາຈະກິນຕອນຍາມພັນຢາກນະ ສ່ວນຫຼາຍກໍຈະເປັນລັກສະນະປະມານນີ້ເນາະ ຢູ່ໃນຕ່າງແຂວງ. ນີ້ຈະເປັນລັອກເປັນຫ້ອງຕ່າງໆ ດ້ານນອກເນາະ. ນີ້ກໍຖືວ່າຕະຫຼາດກໍບໍ່ໄດ້ໃຫຍ່ຫຼາຍເນາະ ກໍສົມມາພາຄວນໃນການສາມາດສະໜອງກັບຄວາມຕ້ອງການຄົນໃນເມືອງຂອງເພິ່ນໄດ້ ເພາະວ່າຖັດຕໍ່ຈາກເມືອງຄູນນີ້ຂຶ້ນກັບໄປຫາເທດສະບານຂອງແຂວງກໍຄືໂພນສະຫວັນ ມີໄລຍະທາງປະມານ 29 ກິໂລແມັດນັ້ນເອງເນາະ ກໍຖືວ່າບໍ່ໄດ້ໄກເນາະ ຖ້າວ່າປຽກອັນນັ້ນກໍໄດ້ເນາະ ແລ່ນເຂົ້າໄປຈັ່ງຊີ້ ໄປຊື້ເຄື່ອງຊື້ຂອງກໍໄດ້ເນາະ ເພາະວ່າມັນໃກ້ໆກັນເອງ ເພາະວ່າຢູ່ທີ່ແຂວງຊຽງຂວາງນີ້ເປັນໂຮງພຽງຄ່ອນຂ້າງວ່າຈະໃຫຍ່ກວ່າແຂວງອື່ນໆໃນພາກເໜືອຂອງລາວເຮົາ ກໍເລີຍເຮັດໃຫ້ວ່າເມືອງຕໍ່ເມືອງໄລຍະທາງກໍບໍ່ໄກ ແລ້ວເຮັດໃຫ້ສາມາດໄປມາຫາກັນໄດ້ເນາະ. ອັນນີ້ກໍຄືເປັນໃນສ່ວນຂອງພາບບັນຍາກາດເນາະ ການຈັບຈ່າຍໃຊ້ສອຍໃນຂອບເຂດຂອງໃຈກາງເມືອງຂອງເພິ່ນ ກໍຄືໂດຍສະເພາະແມ່ນຕະຫຼາດນີ້ເອງເນາະ ເປັນຕະຫຼາດເທດສະບານເມືອງຂອງເພິ່ນ. ພາທຸກຄົນມາຍ່າງເລາະເນາະ ເບິ່ງບັນຍາກາດໃນຂອບເຂດຂອງເທດສະບານເມືອງຂອງເພິ່ນ ໂຕໃຈກາງເລີຍແຫຼະເນາະ ໃນຂອບເຂດທີ່ເປັນຕະຫຼາດນັ້ນເອງ. ຖືວ່າມີຄົບທຸກຢ່າງນະ ສາມາດອຳນວຍຄວາມສະດວກ ສາມາດສະໜອງກັບຄວາມຕ້ອງການຄົນໃນພື້ນທີ່ໃນຊຸມຊົນໄດ້. ນອກຈາກນີ້ກໍຍັງມີຕໍ່ອອກໄປຫຼາຍໆພື້ນທີ່ຕື່ມເນາະ. ວິດີໂອນີ້ກໍຈະມີເທົ່ານີ້ເນາະທຸກຄົນ ພາທຸກທ່ານເນາະມາເບິ່ງບັນຍາກາດຢູ່ຂອບເຂດຕະຫຼາດ ແລະ ການຈັບຈ່າຍໃຊ້ສອຍຂອງເພິ່ນ ມີລວມຄົບທຸກຢ່າງເນາະ ທັງການຄ້າຂາຍຕ່າງໆ ກໍຖືໄດ້ວ່າສະໜອງພຽງພໍຕ້ອງການນັ້ນເອງ. ຂອບໃຈທຸກທ່ານເຂົ້າມາຊົມ ແລະ ຕິດຕາມ ຂອບໃຈທຸກກຳລັງໃຈເນາະ. ມີແຕ່ວ່າພໍ້ກັນໃນວິດີໂອຖັດໄປ ຕິດຕາມຕໍ່ເນາະວ່າຂ້າພະເຈົ້າຈະພາທຸກຄົນໄປໃນເມືອງໃດ ຫຼື ຢາກຈະແນະນຳເພີ່ມຕື່ມໃນສ່ວນໃດເນາະ ກໍສາມາດແນະນຳໄດ້. ໃນບາງອັນເນາະ ຂ້າພະເຈົ້າກໍຕົກບົກຜ່ອງຄືກັນໄດ໋ເນາະ ໃນເລື່ອງບາງເຊັ່ນອາຫານການກິນຈັ່ງຊີ້ ໃນຄົນໃນພື້ນທີ່ ໃນທ້ອງຖິ່ນເນາະ ໃນບາງຄັ້ງກໍບໍ່ສາມາດທີ່ຈະຖ່າຍທອດອອກໄປໄດ້ໃນສື່ສັງຄົມອອນລາຍເນາະ ບາງສິ່ງບາງຢ່າງຈັ່ງຊີ້ເນາະ ມັນກໍໃນອັນນັ້ນຢູ່ສຳລັບທຸກຄົນເນາະ. ຂອບໃຈຫຼາຍໆ ເອົາໄວ້ພໍ້ກັນໃໝ່ໃນວິດີໂອຖັດໄປເດີ້ທຸກທ່ານ ຂໍຂອບໃຈ.